ກາບທັກທາຍສະບາຍດີເໝິດສູ່ຜູ້ສູ່ຄົນ ເຂົ້າສູ່ຊ່ອງອາເອື້ອຍ. ສຳລັບຕອນເຊົ້າມື້ນີ້ ຂ້ອຍກະເຂົ້າໄຮ່ ກະຄືໄຮ່ໃໝ່. ຕອນນີ້ເຮົາກະໄດ້ນັ່ງຢູ່ຖຽງຮຽບຮ້ອຍ ແຕ່ເຮົາເຂົ້າໄຮ່ວັນນີ້ນີ້ ເຮົາເຂົ້າຄົນດຽວ ເພາະວ່າບ່າວຫຍັບ ບ່າວຍຸບ ນ້ອງແຍກນີ້ເຂົາບໍ່ມາ ເຂົາກະອອກຫາກິນທາງອື່ນ. ແຕ່ເຮົາມາວັນນີ້ກະ ຈຸດປະສົງເຮົາຊິມາຈູດກອງຮາທີ່ເຮົາກອງໄວ້ ແລະ ມາຕັດຟືນພ້ອມ ແລະ ສ່ວນກອງຮານີ້ເຮົາຊິຈູດຕອນທ່ຽງ ເພາະວ່າຕອນນີ້ນີ້ແດດຍັງບໍ່ທັນຖືກກາງໄຮ່ຂອງເຮົາ. ຕອນເຊົ້ານີ້ເຮົາຊິຕັດຟືນກ່ອນ ຖ້າວ່າເຮົາຕັດຕອນທ່ຽງນີ້ມັນແດດ ເຮົາຕ້ອງຕັດຕອນເຊົ້າ. ຕັດຟືນແລ້ວຈຶ່ງຄ່ອຍຈູດກອງຮາ. ສ່ວນເຂົ້າປາອາຫານນີ້ເຮົາໄດ້ຖືເອົາມາແຕ່ບ້ານ ຖ້າວ່າບ່າວຫຍັບບ່າວຍຸບເຂົາມານີ້ ເຮົາຕ້ອງໄດ້ມາເຮັດກິນຢູ່ນີ້ ແຕ່ວ່າເຮົາມາຄົນດຽວນີ້ ເຮົາເອົາມາຂອງກິນແຕ່ບ້ານ. ແລະ ໂອເຄທຸກຄົນ ມີແຕ່ຕິດຕາມເບິ່ງຕິດຕາມຊົມນຳເຮົາແບບຍາວໆເລີຍ. ເຮົາຊິມາຕັດຟືນເລີຍ. ລຽບຮ້ອຍເນາະ ເຮົາຕັດຟືນ. ສ່ວນຟືນທີ່ເຮົາແບກໄວ້ໃກ້ຖຽງນີ້ເບິດເນາະ ເຮົາຕັດ ແຕ່ຢູ່ກາງໄຮ່ຂອງເຮົານີ້ຍັງຫຼາຍ ຕໍ່ໄມ້ທີ່ເຮົາກອງໄວ້. ຟືນທີ່ເຮົາຕັດອັນນີ້ແມ່ນເຄິ່ງໜຶ່ງເຮົາເອົາເມືອ ເຄິ່ງໜຶ່ງນີ້ເຮົາຍັດໃສ່ກະລາງພຽງ. ເຮົາ ວ່າເຮົາຊິຕັດມື້ດຽວກະບໍ່ໄຫວ ເຮົາມາມື້ໃດກະເຮົາຕັດມື້ນັ້ນ ຕັດໄວ້ເທື່ອລະໜ້ອຍ ເທື່ອລະໜ້ອຍ. ຖ້າວ່າເຮົາບໍ່ຕັດຊ່ວງນີ້ນີ້ ຊ່ວງຝົນຕົກນີ້ຍາກ ເພາະວ່າພື້ນທີ່ໄຮ່ຂອງເຮົານີ້ມັນເຫວຊັນ ເຮົາຕ້ອງຕັດຊ່ວງແລ້ງໆແບບນີ້ ໄຄແນ່ໜ້ອຍໜຶ່ງ ເຮົາໄປເຮົາມາກະສະບາຍ. ຖ້າວ່າຊ່ວງຝົນຍາກ ເພາະວ່າໄຮ່ຂອງເຮົານີ້ບໍ່ພຽງ. ໂຕສັ້ນໆນີ້ເຮົາເອົາໄວ້ຢູ່ຫຼັງຄາຖຽງ ເພາະວ່າໂຕນີ້ນີ້ເຮົາຊິດັງຢູ່ຖຽງ ເວລາເຮົາມາເຮັດວຽກຢູ່ນີ້ ເຮັດກິນຢູ່ນີ້ ເຮົາກໍເອົາໄປດັງ. ເຮົາຍັດພື້ນໃສ່ກະລາງຖຽງກະລຽບຮ້ອຍ. ຕໍ່ໄປກະມີແຕ່ເຮົາຊິເລາະໄປຈູດກອງຫາ ເພາະວ່າຕອນນີ້ກະຖືກແດດແລ້ວ ແຖວຂ້າງໄຮ່ຂອງເຮົາ. ແຕ່ເບື້ອງເທິງນີ້ຍັງບໍ່ທັນຖືກແດດ. ເຮົາຈູດແຕ່ລຸ່ມນີ້ຂຶ້ນເທິງ. ແຕ່ບໍ່ຮູ້ວ່າມັນຊິໄໝ້ຫຼືບໍ່ ເພາະວ່າມີແຕ່ຕົ້ນແຄມ. ສາມກອງແລ້ວເນາະ ເຮົາຈູດ ຍັງສາມກອງອີກ. ກອງຢູ່ລຸ່ມກັບກອງໂຕນີ້ນີ້ກຳລັງຂຶ້ນໄຟ. ສ່ວນໂຕເຮົາຈູດກ່ອນເບິ່ງນີ້ນີ້ ໄຟນີ້ມອດແລ້ວ ເພາະວ່າມັນໄໝ້ໝົດ. ລຽບຮ້ອຍເນາະ ເຮົາຈູດກອງຫ້າ ກໍຄືກອງອັນນີ້ແຫຼະ ກອງສຸດທ້າຍ. ເຮົາຈູດແລ້ວນີ້ ເຮົາຊິໄປເຮັດຢູ່ເທິງ ບ່ອນທີ່ເຮົາເຮັດຍັງບໍ່ທັນແລ້ວ. ນີ້ບໍລິເວນທີ່ເຮົາຍັງບໍ່ທັນເຮັດ. ຮຽບຮ້ອຍເນາະ ເຮັດກໍເຮັດບໍ່ດົນດອກ. ໄມ້ທີ່ເຮົາກອງໄວ້ຕາມທາງເກົ່ານີ້ ເຮົາຊິເອົາມາເຮັດຟືນ. ມື້ໃດມີເວລາກໍເຮົາເອົາໄປແບກໃກ້ຖຽງ ແບກໄວ້ໃກ້ຖຽງ ຈຶ່ງຄ່ອຍມາຕັດ. ຕອນນີ້ນີ້ເຮົາກອງໄວ້ຢູ່ຕາມທາງ. ເຮົາໄປເຮັດກອງຮາກກະແລ້ວເນາະ ມີແຕ່ເຮົາຊິພັກທ່ຽງ ມາກິນເຂົ້າທ່ຽງກ່ອນ. ເອົາມາພີ່ນ້ອງ ມາກິນເຂົ້າທ່ຽງນຳກັນ. ກິນເຂົ້າຄົນດຽວນີ້ບໍ່ມ່ວນ ແຕ່ວ່າເຮັດຫຍັງບໍ່ໄດ້ ເພາະວ່າເຮົາໄປວຽກກໍໄປຄົນດຽວ. ເວລາຜູ້ຊາຍເຂົາອອກໄປຫາກິນ ເຂົາກໍເຂົ້າໄຮ່ແບບນີ້. ເຮົານັ່ງພັກຜ່ອນຢູ່ຖຽງກະດົນ ແຕ່ຊິຍັດຟືນກັບບ້ານ. ເຮົານັ່ງພັກຜ່ອນຢູ່ນີ້ກ່ອນ. ເຮົາລຸກແຕ່ນີ້ກໍມີແຕ່ເຮົາຊິຍ່າງຮອດບ້ານເລີຍ. ແຕ່ສຳລັບຄລິບນີ້ກໍໜ້າຊິຈົບລົງນີ້ເລີຍ. ຕ້ອງຂອບອົກຂອບໃຈທຸກທ່ານທີ່ເຂົ້າມາເບິ່ງມາຊົມແຕ່ຕົ້ນຈົນຈົບ. ຖ້າມັກຄລິບນີ້ກໍຢ່າລືມຝາກກົດໄລ, ຖ້າຖືກໃຈກໍຢ່າລືມຝາກກົດແຊ ເພື່ອໃຫ້ອາເອື້ອຍມີກຳລັງໃຈໄດ້ເຮັດຄລິບຕໍ່ໆໄປ. ຂໍຂອບໃຈ. ບາຍບາຍ, ເຈີກັນໃນຄລິບຕໍ່ໄປ.